ຄລິບນີ້ຖ່າຍໄວ້ແຕ່ມື້ປີໃໝ່. ມື້ນີ້ຈະພາທຸກຄົນໄປຂໍພອນປີໃໝ່ ຢູ່ສະຖານທີ່ສັກສິດທີ່ຢູ່ໃກ້ກັບບ້ານຄູລາຕີເອງ. ເສັ້ນທາງທີ່ເຫັນນີ້ແມ່ນເລີ່ມຈາກຂົວປາກງາວ ຂຶ້ນເມືອທາງຕົ້ນເຜິ້ງ ກາຍໂຮງຮຽນວິຊາຊີບໜ້ອຍໜຶ່ງກໍຈະຮອດທີ່ໝາຍແລ້ວ. ສະຖານທີ່ສັກສິດແຫ່ງນີ້ກໍຄືຜາພະປາກງາວ. ນີ້ຄືບໍລິເວນທາງດ້ານໜ້າຕິດກັບເສັ້ນທາງໃຫຍ່ເລີຍ. ສະຖານທີ່ກວ້າງຂວາງ, ມີບ່ອນຈອດລົດສະດວກສະບາຍ. ອອກຈາກຕົວເມືອງຫ້ວຍຊາຍຂຶ້ນມາຮອດຜາພະນີ້ປະມານ 12 ກິໂລແມັດ. ຢູ່ນີ້ຈະມີການຈັດຕັ້ງບ້ານເຖົ້າແກ່ແນວໂຮມເພິ່ນປະຈຳຢູ່ນີ້ຕະຫຼອດ ເພື່ອອຳນວຍຄວາມສະດວກ. ພໍມາຮອດແລ້ວ ທຳອິດເຮົາກໍຈະໄປໄຕ້ທູບໄຕ້ທຽນທາງດ້ານໜ້ານີ້ກ່ອນເນາະ. ໄຕ້ທູບໄຕ້ທຽນຢູ່ຈຸດນີ້ແລ້ວ ແລ້ວເຮົາຈຶ່ງຈະລົງໄປທາງດ້ານລຸ່ມ. ແຕ່ວ່າແລ້ວແຕ່ຄວາມສະດວກຂອງໃຜຂອງລາວເດີ, ໃຜຢາກໄປລຸ່ມແລ້ວຄ່ອຍຂຶ້ນມາເທິງກໍໄດ້ ແລ້ວແຕ່ເລີຍ. ສຳລັບເຮົາແທ້ ເຮົາເລືອກເອົາຢູ່ຈຸດນີ້. ທາງລົງກໍສະດວກສະບາຍແລ້ວ. ເພິ່ນປະດັບປະດາດ້ວຍພະຍານາກສອງອົງເນາະ, ອົງໜຶ່ງຈະເປັນສີທອງ, ອີກອົງໜຶ່ງຈະເປັນສີດຳ. ທາງດ້ານເທິງກໍຈະມຸງດ້ວຍຫຼັງຄາແໜ້ນໜາດີໝົດແລ້ວ. ມາມື້ນີ້ຖືວ່າຄົນກໍຍັງບໍ່ທັນຫຼາຍເທື່ອ ເພາະວ່າຄົນຫຼາຍໜ້າຈະເປັນມື້ອື່ນວັນທີ 17 ເພາະວ່າຢູ່ນີ້ທຸກໆວັນທີ 17 ເດືອນ 4 ແມ່ນຈະໄດ້ຈັດງານສົງນ້ຳພະເຈົ້າຜາພະຢູ່ທີ່ນີ້ເນາະ. ຜູ້ຄົນກໍຈະມາຫຼາຍ, ຫຼາຍບ້ານຫຼາຍເມືອງ ເພິ່ນຈະມາເຕົ້າໂຮມຢູ່ນີ້ໝົດເລີຍ. ແຕ່ວ່າມື້ນີ້ຄູລາຕີມາຈະເປັນວັນທີ 16. ຍ່າງລົງມາໜ້ອຍໜຶ່ງກໍຮອດແລ້ວເນາະ, ບາງຄົນກໍກຳລັງຂຶ້ນ, ບາງຄົນກໍກຳລັງມາ. ຢູ່ລຸ່ມນີ້ສະຖານທີ່ກໍກວ້າງຂວາງດີ. ດຽວຈະເອົາພາບວິວບັນຍາກາດແຄມຂອງສະຖານທີ່ແຫ່ງນີ້ໃຫ້ເບິ່ງເດີ. ນີ້ແຫຼະຄືຈຸດໝາຍທີ່ເຮົາຈະມາກາບໄຫວ້ຂໍພອນປີໃໝ່. ເຄື່ອງຂອງທີ່ເຮົານຳມາບູຊາມື້ນີ້ກໍແລ້ວແຕ່ເລີຍເດີ ຕາມພາບທີ່ເຫັນເລີຍ, ແລ້ວແຕ່ສັດທາຂອງໃຜຂອງລາວ. ສ່ວນຫຼາຍທີ່ເຫັນກໍຈະເປັນດອກໄມ້ທູບທຽນ, ເຂົ້າຕົ້ມເຂົ້າໜົມ, ຜ້າສົມຜ້າຫວານ, ແລ້ວແຕ່ຄວາມສັດທາຂອງໃຜຂອງລາວ. ຖ້າໃຜບໍ່ໄດ້ກຽມດອກໄມ້ທູບທຽນມາແຕ່ບ້ານ, ກໍສາມາດມາບູຊານຳເຖົ້າແກ່ທີ່ເພິ່ນປະຈຳຢູ່ທາງດ້ານເທິງໄດ້. ນີ້ຈະເປັນທາງລົງໄປນ້ຳຂອງ. ບາງຄົນເຂົາເຈົ້າເອົາປາເອົາຫຍັງມາປ່ອຍ ກໍຈະລົງໄປທາງນີ້ເລີຍ, ສະດວກສະບາຍ. ວິວແຄມຂອງແຖວນີ້ງາມຫຼາຍ. ນອກຈາກວິວຈະງາມແລ້ວ, ຢູ່ຫີນຜາໃຫຍ່ກາງນ້ຳແຫ່ງນີ້ ຍັງມີປະຫວັດຄວາມເປັນມາທີ່ກ່ຽວຂ້ອງກັບພະເຈົ້າຜາພະ. ຫຼັງຈາກເຮັດຫຍັງແລ້ວໆ ເຮົາກໍຈະກັບຂຶ້ນເມືອດ້ານເທິງ, ແຕ່ເຮົາຂຶ້ນເມືອທາງໃໝ່. ທາງນີ້ຈະເປັນພະຍານາກສີຂຽວກັບພະຍານາກສີຂາວ. ຈະເອົາບັນຍາກາດດ້ານເທິງໃຫ້ເບິ່ງອີກລອບໜຶ່ງເນາະ. ເມືອທາງເໜືອນີ້ຍັງຈະມີພະຍານາກອີກສອງອົງທີ່ເພິ່ນມາສ້າງຂຶ້ນໃໝ່. ເຮົາກໍຈະໄປເຄົາລົບບູຊາຢູ່ຈຸດນີ້ອີກເທື່ອໜຶ່ງເນາະ. ຂອບໃຈທຸກຄົນທີ່ຕິດຕາມຮັບຊົມມາຮອດນີ້. ໂຊກດີປີໃໝ່ໝົດທຸກຄົນ.